ຝົນຕົກພີ່ນ້ອງ ລຸກໜຶ້ງເຂົ້າແຕ່ເຊົ້າໆເນາະ ລຸກໜຶ້ງເຂົ້າແຕ່ຕີ 5 ເນາະ. ສະພາບງົວ ພີ່ນ້ອງຊາວລາວກໍແບບນີ້ແຫຼະເນາະ ຢູ່ແບບທຳມະຊາດເນາະ. ນີ້ເຮົາໜຶ້ງເຂົ້າປ້ຳເນາະ ເຮັດຈາກດອກດິນ ດອກດິນເນາະ. ເຮົາຊິມາແຕ່ງກິນເນາະ ແຕ່ງກິນ ຄືວ່າບໍ່ໄດ້ໄປຂາຍເຄື່ອງ ເພາະວ່າສະພາບພາຍຸເຂົ້າເນາະ. ຂອງກິນເຮົາກໍມີປາດຸກ ປາດຸກນີ້ນະ. ປາດຸກເຮົາຫ້າໂຕ ເຮົາຊິມາເຮັດຕົ້ມປົ່ນ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ. ຕົ້ມເປັນໂຕເລີຍພີ່ນ້ອງເນາະ ແລ້ວຄ່ອຍມາແກະກ້າງເອົາເນາະ. ເຮົາຊິປົ່ນປາດຸກເນາະ. ທີ່ເຮົາເຮັດຄືຊິສຸກແລ້ວພີ່ນ້ອງນະ ສຸກແລ້ວ ສຸກແລ້ວ ສຸກແລ້ວເນາະ. ນີ້ເມນູປາເຮົາເນາະ ຄືວ່າກັບເຂົ້າຕອນເຊົ້າ ບັນຍາກາດຟ້າຝົນລິນເນາະ ກິນແບບບ້ານໆ ພີ່ນ້ອງເນາະ ຕາມເຂດ ສປປ ລາວເຮົາເນາະ. ຕົ້ມປາດຸກພີ່ນ້ອງເນາະ ເຄິ່ງໆ ອ່ອມຫັ້ນແຫຼະເນາະ ແຕ່ວ່າເຮົາໃສ່ນ້ຳຫຼາຍຈັກໜ່ອຍ ເພື່ອນ້ຳມັນນີ້ເຮົາກະໃຫ້ສັດລ້ຽງເຮົານີ້ພີ່ນ້ອງເນາະ. ອ່ອມປາດຸກເນາະ ນ້ຳເຕີມລົງຈັກໜ່ອຍພີ່ນ້ອງເອີຍ. ນີ້ເມນູເຮົາເນາະ. ໂອ້ຍ ຕົກຊ້ຳພີ່ນ້ອງເນາະ ຕົ້ມນ້ອຍມັນຕົກເນາະ ເກືອບຊິເຂົ້າເລີຍ. ອາຫານເຮົາແລ້ວແລ້ວພີ່ນ້ອງເນາະ ສຳລັບນັກຮຽນໄປໂຮງຮຽນ ມີປາທັງສອງຢ່າງເລີຍເນາະ ແລະກະທີ່ສຳຄັນເນາະ ເຂົ້າກ່ຳເນາະ ເຂົ້າກ່ຳເຂົ້າດຳເນາະ. ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ແດ່ ສະບາຍດີ.